ອ້າຍຊິຍ້າຍໂຕລົງໄປໂຮງໝໍແຂວງເດີ. ໂອ້ ລົງໄປພຸ້ນບໍ່ບາດນີ້? ແມ່ນ ນຳສົ່ງ ແມ່ນ ຊິນຳສົ່ງນ້ອງເພິ່ນລົງໄປພຸ້ນກ່ອນ ເພາະວ່າບໍ່ໄດ້ເຮັດຫຍັງເດ້ພີ່ນ້ອງເອີຍ. ໄປກວດເພີ່ມ ມີແຕ່ຊິຂໍເພິ່ນໄປກວດລົງຢູ່ພຸ້ນ ໄປກວດເພີ່ມ ໂຍກຍ້າຍ. ໂດຍ ໂຍກຍ້າຍນ້ອງລົງໄປພຸ້ນ ເພາະວ່າ ໄດ້ຄຸຍກັນບໍ່? ຮະ? ໄດ້ຄຸຍກັນກັບເພິ່ນແລ້ວບໍ່? ກໍນີ້ແຫຼະ ຊິໄປຂໍ ຊິໄປເຄຍເພິ່ນອອກ. ແມ່ນ ເຮົາກໍຄິດແບບນັ້ນແຫຼະ ຄິດຄືກັນເນາະ. ເຈັບແຮງ ເພາະວ່າເພິ່ນພໍ ໂທຫາ ໃຫ້ແບບຖ່າຍຮູບໃຫ້ມັນກໍໄດ້ບໍ່ ຫຼືວ່າແນວໃດ ຫຼືວ່າເອົາເປັນຫົວ? ເອົາເປັນຫົວແຫຼະ. ເປັນຫົວແລ້ວເນາະ. ເອົາໄວ້ນັ້ນໄວ້ນີ້ແລ້ວນະ. ເຈົ້າເລີຍ. ດຽວມາ. ເອົ້າ ເຈົ້າບໍ່ໄດ້ມີໂທລະສັບບໍ່ຊະຈ້ອຍ? ບໍ່ ລາວບໍ່ມີ. ລາວບໍ່ມີໂທລະສັບ ຄືເກົ່າແຫຼະ ເຂົາວ່າລາວມາ ບັດສຳໂນລາວກໍບໍ່ໄດ້ມາ ບັດເຂົາວ່າມີ ສົມມຸດວ່າມີນະ. ເນາະ ເອົາ ເໝືອນເຮົາຢາກນຳໂຕນ້ອງເພິ່ນເຂົ້າສະຫວັນຫັ້ນນະ ຕອນນີ້ຢູ່ໂຮງໝໍກຸ່ມ. ຢູ່ໃສເກາະ? ໂຮງໝໍກຸ່ມ. ໂຮງໝໍກຸ່ມ ໂຮງໝໍນັ້ນນະ 109 ໂຮງໝໍທະຫານຕົວະ. ໂດຍ ໂດຍ ອ້າຍ. ໂອ້ ໃຫ້ອອກໄປດຽວນີ້ບໍ່ ຫຼືແນວໃດ? ແມ່ນ ຖ້າອ້າຍວ່າງກໍມາດຽວນີ້ເລີຍກໍໄດ້ນະ ເພາະວ່າຕອນນີ້ຫາລໍການຜ່າຕັດ ໂອເຄ ລໍການຜ່າຕັດ ແລ້ວຢາກເອົາໄປກວດເພີ່ມຢູ່ສະຫວັນນະອ້າຍ. ໂອ້ ຂາຫັກ ເປັນຫຍັງອັນນີ້? ຂາຫັກ ລົດຊົນ. ອໍ ໂອ້ ສະຫວັນໄຫວບໍ່? ມາພີ່ນ້ອງເອີຍ ໂອເຄ ຮອດອັນໂຮງໝໍເປັນທີ່ຮຽບຮ້ອຍເນາະ. ໄປ ໂອເຄ ພີ່ນ້ອງເອີຍ ໃຊ້ອັນໝອງເພິ່ນແລ່ນເລື່ອງຢູ່ໃສ? ເຂົ້ານີ້ກ່ອນບໍ່? ເຂົ້າແລ້ວ. ເອົາ ທາງນີ້ ສະບາຍດີ ໂດຍ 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 ສະບາຍດີເດີ. ກ້ອງບອດໃຫຍ່ເນາະ ມື້ນີ້ເອົາບອດໃຫຍ່ຂອງໃຫຍ່ມາ ໂດຍ ມາຈັບກ້ອງໃຫ້ພໍ່. ສະບາຍດີແຕ່. ເປັນຈັ່ງໃດ? ຮະ? ໄປນອນຕຸ່ມຂາໄດ້ບໍ່ ກໍໄດ້. ມີແຕ່ນັ້ນລະ ດຽວອ້າຍຊິຍ້າຍໂຕລົງໄປໂຮງໝໍແຂວງເດີ. ໂອ້ ລົງໄປພຸ້ນບໍ່ບາດນີ້? ແມ່ນ ນຳສົ່ງ ແມ່ນ ຊິນຳສົ່ງນ້ອງເພິ່ນລົງໄປພຸ້ນກ່ອນ ເພາະວ່າບໍ່ໄດ້ເຮັດຫຍັງເດ້ພີ່ນ້ອງເອີຍ. ໄປກວດເພີ່ມ ມີແຕ່ຊິຂໍເພິ່ນໄປກວດລົງຢູ່ພຸ້ນ ໄປກວດເພີ່ມ ໂຍກຍ້າຍ. ໂດຍ ໂຍກຍ້າຍນ້ອງລົງໄປພຸ້ນ ເພາະວ່າ ໄດ້ຄຸຍກັນບໍ່? ຮະ? ໄດ້ຄຸຍກັນກັບເພິ່ນແລ້ວບໍ່? ກໍນີ້ແຫຼະ ຊິໄປຂໍ ຊິໄປເຄຍເພິ່ນອອກ. ແມ່ນ ເຮົາກໍຄິດແບບນັ້ນແຫຼະ ຄິດຄືກັນເນາະ. ເຈັບແຮງບໍ່ນ້ອງ? ນີ້ແຫຼະ ມີແຕ່ໃຊ້ສະເພາະຕົວໄປໃສ ເມື່ອລະ ກັບບ້ານແລ້ວ. ພໍ່ເມື່ອລະ. ພໍ່ຕົວໄດ້ຊະ. ໄປຢ້ຽມນ້ອງຕຸກ. ຕ້ອງມີສຳມະໂນຄົວຂອງນ້ອງແຕ. ມີໃບສຳມະໂນຄົວບໍ່? ຢູ່ນຳຫ້ອງ. ໃຫ້ເພິ່ນໂທໃຫ້ເພິ່ນເອົາມາໃຫ້ກ່ອນດູ. ໂອ້ຍເນາະ ແຕ່ຍັງແຕ່ບໍ່ໄດ້ໄປຢ້ຽມເພິ່ນກໍໄດ້. ຍັງບໍ່ແລ້ວຊ້ຳ ເພິ່ນວ່າແລ່ນໄປທາງພຸ້ນ. ໜ້າຈະເຝົ້າລູກເຕົ້າກ່ອນເນາະ. ໂທຫາ. ໃຫ້ແບບຖ່າຍຮູບໃຫ້ມັນກໍໄດ້ບໍ່ ຫຼືວ່າແນວໃດ ຫຼືວ່າເອົາເປັນຫົວ? ເອົາເປັນຫົວແຫຼະ. ເປັນຫົວແລ້ວເນາະ. ເອົາໄວ້ນັ້ນໄວ້ນີ້ແລ້ວນະ. ເຈົ້າໄດ້ເຂົ້າໃບສຳມະໂນຄົວແລ້ວບໍ່? ແຕ່ໃບສຳມະໂນເຈົ້າຢູ່ໃສ? ຮະ? ມີລາຍຊື່ບໍ່ລະ? ມັນບໍ່ຍາກ. ເພິ່ນເຮັດຕອນນ້ອງຢູ່ບ້ານ. ນອກກັບທາງໝູ່ບ້ານນັ້ນແຫຼະ ເອື້ອຍຊິລົງນຳ. ສຳມະໂນເຈົ້າຂຶ້ນຢູ່ບ້ານໃດ? ເຈັບໄໝ? ເຈັບອີກແລ້ວ. ມັນບໍ່ດີຢາ ຢາມັນກໍເຈັບເນາະ ຢູ່ນຳຢາເດ້. ບໍ່ ອັນໂທລະສັບ ມາຊິໂທຫາອັນຕາຈອຍໃຫ້ເບິ່ງ ມີແຕ່ວ່າ ອັນໂຕໄປເຄຍໃຫ້ແດ່ເດີ ໂຕໄປເຄຍໃຫ້ແດ່ ອັນ ຂໍ ອັນ ສະບາຍດີກ່ອນ ໄປເຄຍໃຫ້ແດ່ ວ່າ ອັນ ເອົານຳໂຕນ້ອງເພິ່ນສົ່ງ ໄປ ມີແຕ່ແນວນັ້ນແຫຼະ ຕ້ອງໄປຢ້ຽມໄປຢາມນ້ອງເພິ່ນຢູ່ພຸ້ນເດີ ຄັນມານັ້ນກະ ພຸ້ນແຫຼະ ຖ້າວ່າ ໄດ້ ໄດ້ປະຈຳພຸ້ນ ໄປເບິ່ງກັນໄດ້ເນາະ ຢ່າປະຢ່າຖິ້ມກັນເດີ. ເວົ້າໃໝ່ຂ້ອຍບໍ່ ເປັນຕົວແທນ ແມ່ນ ຕົວແທນພໍ່ແມ່ເພິ່ນນີ້ແຫຼະ. ໄດ້ຢູ່ ສັກຄຳວ່າເພິ່ນມອບໃຫ້ແບບມີຜູ້ຮັກສາພະຍານແນ່ ນີ້ແບບມອບໃຫ້ຂ້ອຍແບບບໍ່ມີສະຖານະການກໍບໍ່ ຮັລໂຫຼ ອັນ ຕາຈ້ອຍບໍ່ນີ້? ເອີ ລາວເມືອແລ້ວ ລາວມາພີ້ລະບໍ່? ເອີ ເອີ ເອົ້າ ເຈົ້າບໍ່ໄດ້ມີໂທລະສັບບໍ່ ສາວຈ້ອຍ? ບໍ່ ລາວບໍ່ມີ ເອີ ລາວບໍ່ມີໂທລະສັບ ຄືເກົ່າແຫຼະ ເພາະວ່າລາວມາບັດສຳມະໂນ ລາວກໍບໍ່ໄດ້ມາບັດ ເພາະວ່າມີ ສົມມຸດວ່າມີນະ ລາວອອກມາແລ້ວ. ສຳມະໂນນີ້ຢູ່ກັບໃຜຕອນນີ້ ຮູ້ຢູ່ບໍ່? ບໍ່ ຖາມເພິ່ນ ຖາມແຕ່ນະ ຮູ້ບໍ່? ເຂົາບໍ່ມີສຳມະໂນ ເຂົາບໍ່ມີສຳມະໂນໃດ ເປັນຄົນຕົກຫຼົ່ນ ເປັນຄົນຕົກຫຼົ່ນບໍ່? ຄົນຕົກຫຼົ່ນ ເປັນພໍ່ບໍ່? ໄປຊິເກັບເອົາມາ ລາວກໍຊິຖືມາອີກດອກ. ບໍ່ວ່າຊິບໍ່ໄດ້ຂຽນຊື່ຂຽນຫຍັງ ພໍ່ກໍບໍ່ມີເລີຍ. ບໍ່ມີເນາະ ບໍ່ມີ ມີແຕ່ເອົານາຍບ້ານມາເຊັນເທົ່ານັ້ນແຫຼະ. ເອົານາຍບ້ານມາເປັນຫຼັກຖານພະຍານ. ແມ່ນ ມາເຊັນນັ້ນແຫຼະ. ກໍໄດ້ວ່າບໍ່ມີອະດີອະລໍກໍໄດ້. ຍາກເດ້ແບບນີ້ເນາະ. ຍາກຕົວນີ້ແຫຼະ. ເມື່ອຍ ຜົວລາວກໍຈົນຊີດນະ ໜ້າຕາໂຊມເບິດເລີຍ. ຫຼາຍຄືນ ປີໜຶ່ງຫຼາຍຄືນ. ສີ່ຄືນແລ້ວບໍ່? ຄືນທີສີ່ນີ້ວ່ານັບກໍຈະເມື່ອຍກິນ ກໍສີ່ຄືນ ເອົາຢູ່ໄດ້ກໍຫ້າຄືນ. ເຮັດແລ້ວຊະ ມີແຕ່ ໂອ້ຍ ຍັງເປັນຍາກເນາະ. ຄິດໜັກ ເມື່ອຄືນນີ້ຂ້ອຍມາຄິດໜັກ ນອນກໍບໍ່ຫຼັບເພິ່ນ ຄິດກ່ຽວກັບວ່າຊິມາຄຸຍກັບໝໍກັບຫຍັງ ກໍແບບ ຄຳວ່າເພິ່ນຍັງເວົ້າວ່າງານນີ້ບໍ່ໄດ້ ກໍປຶກສາເລື່ອງງານນີ້ແຫຼະ. ເພິ່ນວ່າໄດ້ໄດ ເພິ່ນວ່າເພິ່ນຮັບຢູ່ ຮັບຢູ່ ຫາກໍແບບໃດນະ ເອີ ແນວໃດກໍຢ່າແລ້ວ ມີແຕ່ນຳສົ່ງລົງກ່ອນນັ້ນແຫຼະ ມີແຕ່ ສົ່ງລົງກ່ອນ ເຂົາວ່າເນາະ. ໂອ້ ມາອີກແລ້ວ ມາອີກແລ້ວ. ໂດຍ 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 ສະບາຍດີ ສະບາຍດີ ໂດຍ. ເຮັດງານໂພດ ກໍບໍ່ໄດ້ຈື່ເລີຍ. ຄົນໃນໝູ່ບ້ານ ແມ່ນ້ອງແປເພິ່ນມາທາງນີ້ບໍ່ເຫັນເທື່ອ. ເອົ້າ ເຈັບໃຫ້ເລີຍພີ່ນ້ອງເອີຍ ເພາະວ່າມັນເຈັບ ມັນປວດມາເປັນບາດເປັນບາດເດ້ເນາະ. ເປັນຫຍັງ ເຈັບບໍ່? ມີແຕ່ລາວຖາມຕາຈ້ອຍແຫຼະວ່າລາວຖາມບໍ່ໄດ້ຄວາມມາ ຖາມພໍ່ລາວ ມີແຕ່ ບໍ່ມີກະ ເຮົາຢາກໄດ້ໃບສຳມະໂນຄົວເຮົາຕອນນີ້ເນາະ. 3 ຊົ່ວໂມງຍັງບໍ່ເຫັນ. ໂອ້ຍ ລາວເປັນຄົນໃຈເຢັນເນາະ ມີແຕ່ອັນ ມາຍາມໃຫ້ທາງອັນສາວແພງໄປເຄຍແຫຼະພີ່ນ້ອງ ເຄຍໃຫ້ອັນ ຂໍນຳໂຕນ້ອງເພິ່ນໄປກວດຢູ່ໂຮງໝໍແຂວງ ແຕ່ລໍເລື່ອງໜຶ່ງ ແລ້ວກະຊິປະສານງານໃຫ້ອ້າຍຍົດພີ່ນ້ອງ ເພາະວ່າຖ້ານັ່ງລົດນ້ອງນິວລົງໄປນີ້ຄືຊິບໍ່ໄດ້ດອກ ມີແຕ່ ການເຄື່ອນຍ້າຍມັນນັ້ນແຫຼະ. ຊິລອງຖາມອ້າຍຍົດລາວ ອ້າຍຍົດລາວພໍວ່າງບໍ່ເນາະ. ອົດເອົານະເຮີ້ຍ ອົດເອົາເດີ ອົດເອົາເດີແຕ່ເດີ ເອີຍເນາະ ອົດເອົາ ອົດເອົາ. ເອົາໃຫ້ລາວດີກວ່າ ອ້າຍຊິນຳພາສົ່ງລົງໄປ. ອົດເອົາລະ ອົດເອົາ. ເອີ ປິດໄວ້ນີ້. ເອົາ ເອົາ. ປິດບໍ່ເປັນ ປິດບໍ່ເປັນ. ເປັນຂຶ້ນໃສ່ ຕິດອັນ ເພາະວ່າເຄຍເອົາລົງອອກຈາກໂຮງບານນີ້ກໍເຫິງແດ່ຈັກໜ້ອຍນະ ພີ່ນ້ອງເອີຍເນາະ ເອົາໄງ ໄປໜ້ອຍ. ໄປຍົກງານທີ່ບ່ອນກ່ອນ ໂອເຄບໍ່? ມັນເຈັບເປັນບາດເປັນບາດເລີຍ ມີແຕ່ວ່າ ແລ້ວ ຜ່າວ່າອອກເອງແຫຼະ ອອກເລີຍໂລດ ແຜຜ່າ ຄັນວ່າຜ່າ ຄັນຢາກໃຫ້ໂລດໂຮງບານໄປ ແລ້ວເພິ່ນມີນຳສົ່ງໃຫ້. ໂອ້ ມີແຕ່ຮຽບຮ້ອຍເນາະ ຮຽບຮ້ອຍ ມີແຕ່ຄັນເຈົ້າຢາກອອກເອງ ອອກເອງໂລດ ຮຽບຮ້ອຍ. ໂອເຄ ມີແຕ່ ໂອເຄ ມີນ້ອງໂທຫາຢົດ ເອົາຈັ່ງໄປ. ຖ້າວ່າຄັນຢາກໄດ້ໃບນຳສົ່ງ ໃບນຳສົ່ງໂຮງໝໍແຫຼະ ຕ້ອງຂີ່ລົດໂຮງໝໍ ໄປເຄຍໂຮງໝໍ ເຂົາກໍໃຫ້ ແຕ່ຄັນອອກເອງແລ້ວອອກໄປໂລດ ລາວບໍ່ມີມາຫຍັງ. ໂອເຄ ມີແຕ່ຊິເອົາລົດໄປເອງ ບໍ່ຄ່ອຍສະດວກເນາະ. ແມ່ນໆ ແຕ່ວ່າມື້ເຊົ້ານີ້ມີຜູ້ເຖົ້າສາມຄົນ ເອົາລະກ່ອນ. ແລ້ວມື້ເຊົ້ານີ້ມີຜູ້ເຖົ້າສາມຄົນ ໄປເວົ້າໃຜກັນ? ບໍ່ຮູ້ເລີຍ. ຮະ? ໝໍເວົ້າວ່າຜູ້ເຖົ້າສາມຄົນນະ ໄປເວົ້າແລ້ວມື້ເຊົ້ານີ້. ເອີ ໂອເຄ ໂອເຄ ຢ່າລະ. ໂດຍ ດານຽວ ສະບາຍດີ ອ້າຍຢົດ. ໂດຍ ລົດເຈົ້າວ່າງຢູ່ບໍ່? ໝູ່ເຈົ້າວ່າງຢູ່ບໍ່? ວ່າງຢູ່. ໂອ້ ເໝືອນເຮົາຢາກນຳໂຕນ້ອງເພິ່ນເຂົ້າສະຫວັນຫັ້ນນະ ຕອນນີ້ຢູ່ໂຮງໝໍກຸ່ມ. ຢູ່ໃສເກາະ? ໂຮງໝໍກຸ່ມ. ໂຮງໝໍກຸ່ມ ໂຮງໝໍນັ້ນນະ 109 ໂຮງໝໍທະຫານຕົວະ. ໂດຍ ໂດຍ ອ້າຍ. ໂອ້ ໃຫ້ອອກໄປດຽວນີ້ບໍ່ ຫຼືແນວໃດ? ແມ່ນ ຖ້າອ້າຍວ່າງກໍມາດຽວນີ້ເລີຍກໍໄດ້ນະ ເພາະວ່າຕອນນີ້ຫາລໍການຜ່າຕັດ ລໍການຜ່າຕັດແລ້ວຢາກເອົາໄປກວດເພີ່ມຢູ່ສະຫວັນນະອ້າຍ. ໂອ້ ຂາຫັກ ຂາຫັກ ລົດຊົນ. ອໍ ໂອ້ ສະຫວັນໄຫວບໍ່? ຂ້ອຍຢາກແນະນຳເອົາໄປວຽງພຸ້ນ. ໂອ້ ແຕ່ເວົ້າເລື່ອງເງິນເລື່ອງຄຳນີ້ແຫຼະອ້າຍ. ເອີ ສະຫວັນນີ້ບໍ່ປານໃດອີ່ຫຼີ. ໂດຍ ໂດຍ ມີແຕ່ທາງອ້າຍວ່າງບໍ່ຕອນນີ້? ວ່າງຢູ່. ໂດຍ ໂດຍ ດຽວຈັກໜ້ອຍເຮົາອອກໄປເລີຍຊັ້ນນະ. ໂອເຄ ຈວດຈ້າໂລດເດີອ້າຍ. ໂດຍ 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 ໄອ້ໂຢດພີ່ນ້ອງເອີຍເນາະ. ໂດຍ ໂດຍ ຂອບໃຈອ້າຍ. ໂອເຄ ໂດຍ ໂດຍ ໄປວຽງບໍ່? ມີແຕ່ນັ້ນເນາະນ້ອງເນາະ. ໂດຍ ມີແຕ່ທາງໄອ້ໂຢດເພິ່ນຊິມາຮັບແມ່ນເນາະ. ໂດຍ ລາວຢູ່ໃສດຽວນີ້? ຢູ່ສູນລາວແຫຼະ ສະຫວັນພຸ້ນແຫຼະເນາະ. ແມ່ນ ລາວຊິຈວດຈາດມາ. ໂອເຄ ໂອເຄເນາະ. ໂອ້ ຍາກ ໃບສຳມະໂນຄົວບໍ່ມີອີກກໍບໍ່ ເຂົ້າສະຫວັນກໍຕ້ອງໄດ້ໃຊ້ໃບສຳມະໂນອີກ. ແມ່ນ ແຕ່ວ່າຫຼັກໆກໍເອົາເຂົ້າໄປກ່ອນຊະ ດຽວຈັ່ງໂຕນັ້ນແລ່ນຕາມຫຼັງ. ແມ່ນ ເອົາໜ້າທີ່ສຸກເສີນກ່ອນເນາະ. ແມ່ນ ອີ່ຫຍັງມັນກໍບໍ່ທັນມີ ຂໍລະລົມນຳເພິ່ນນະ. ເນາະ. ຮະ? ຈົນຫາຍເລີຍ ຫາຍແລ້ວ ຢາໝົດລິດເດ້. ມື້ທີສອງບໍ່? ໂອ້ ສີ່ມື້ນີ້ເດ້. ມື້ທີສີ່ແລ້ວບໍ່? ແມ່ນ ສີ່ມື້ສາມຄືນ. ສີ່ມື້ສາມຄືນເນາະ. ແມ່ນ. ໂອ້ ທຳມະດານີ້ເຂົາບໍ່ໄດ້ໃຫ້ປະດົນເນາະ. ກໍບໍ່ຮູ້ຫັ້ນນະ ເຮົາເວົ້າບໍ່ໄດ້ ເພາະວ່າເພິ່ນກວດຕາມວິທີເພິ່ນໜ້ອຍເນາະ ເຮົາກໍເວົ້າຫຍັງບໍ່ໄດ້. ຄືໄດ້ຍິນເອື້ອຍເຈົ້າເວົ້າກີ້ນີ້ບໍ່ຊະ? ຄືໄດ້ຍິນເອື້ອຍເຈົ້າເວົ້າກີ້ນີ້ແຫຼະ. ວ່າແນວໃດ? ເພິ່ນວ່າຢາກເຮັດໃຫ້ຢູ່ ແຕ່ວ່າ ແຕ່ວ່າມື້ແລກມັນບໍ່ຕົກບໍ່ແຕກ ແຕ່ມື້ແລກ. ແມ່ນ ແມ່ນ ມື້ແລກນະ ເພິ່ນນະໃຫ້ອົດເຂົ້າອົດນ້ຳແລ້ວ ຕຽມເຂົ້າຫ້ອງຜ່າຕັດແລ້ວ. ໃຫ້ເຈົ້າເພິ່ນໄປຄຸຍກັນໄດ້ບັດ. ແມ່ນ ແລະຄືວ່າບໍ່ຜ່າຕັດບັດ ບໍ່ເຮັດ ບໍ່ດຳເນີນເລື່ອງໃຫ້. ພຸ້ນລະ ຄືຮູ້ ໄປພຸ້ນແລ້ວເນາະ. ເອີ ຄືຮູ້ກັນນັ້ນແຫຼະ. ແມ່ນ ພີ່ນ້ອງເນາະ. ແລ້ວມີແຕ່ວ່າລໍລົດນາຍໂຢດມາກ່ອນເນາະ ພີ່ນ້ອງ. ໂດຍ ໂດຍ ຈັກໜ້ອຍ ແລ້ວກໍແມ່ນໄປເລີຍ ພີ່ນ້ອງເນາະ. ມີແຕ່ເອົາຄົນຂຶ້ນລົດນາຍໂຢດ ແລ້ວກໍພີ່ນ້ອງກໍຂຶ້ນລົດບ່າວນິວເນາະ ມັນຈັ່ງ ຕອນນີ້ພໍ່ກໍໄປຢ້ຽມລຸງຕຸກບໍ່? ສົມແມ່ນຈະເວົ້າອີ່ຫຼີເນາະ ເພິ່ນເວົ້າໃສ່ລາວເດ້ພີ່ນ້ອງເອີຍເນາະ. ຈັກແມ່ນຄືຈະເວົ້າອີ່ຫຼີອ້າຍເອີຍ. ເອີ ປຶກກະເດາະ ລາວຢາກຊ້າຍັງວ່າຢູ່. ຖ້າມີແຕ່ນັ້ນນະ ດຽວໄປເບິ່ງນ້ອງ ໂດຍ ດຽວຊິ ໂດຍ ຖ້າລົດໄອ້ໂຍດມາກ່ອນ. ໃຊ່ ເຈົ້າເປີດກ້ອງບໍ່? ນັ້ນແຫຼະ. ເອີ ໂອ້ ເຈົ້າຊິຕັ້ງເຈົ້າເອງບໍ່? ແມ່ນ. ຫຍຸ້ງຍາກເນາະ. ຍາກຫັ້ນແຫຼະ ແຕ່ວ່າເຮົາຊິມານອນເບິ່ງຄົນເຈັບພາຍໂອຍຊີ້ ບັດມັນກໍບໍ່ຖືກນະພີ່ນ້ອງ ມັນກໍບໍ່ແມ່ນນະເນາະ. ໂດຍ. ເພາະວ່າຕາມສາວແພງເວົ້າກີ້ນີ້ວ່າມັນບໍ່ຕົກບໍ່ແຕກກັນຕັ້ງແຕ່ມື້ແລກພຸ້ນ ກໍຄື ກໍຊິແມ່ນທັງພີ່ນ້ອງເພິ່ນພຸ້ນແຫຼະ ຄຸຍກັນບໍ່ຕົກບໍ່ແຕກ. ໂດຍ. ເນາະ ເຮົາກໍບໍ່ຮູ້ເນາະພີ່ນ້ອງ. ສະບາຍດີເດີ ສະບາຍດີພີ່ນ້ອງເນາະ. ທາງບ່າວນິວ ບ່າວຍາວເນາະ ໄດ້ຕັດສິນໃຈພີ່ນ້ອງເອີຍ ວ່າຊິນຳໂຕນ້ອງແຕເຂົ້າໄປໂຮງໝໍໃຫຍ່ໃນແຂວງສະຫວັນນະເຂດເຮົາເນາະພີ່ນ້ອງເນາະ. ກໍເລີຍວ່າ ສຳລັບຄວາມຄິດບ່າວຍາວແມ່ນບໍ່ພີ່ນ້ອງເອີຍ? ໂດຍ. ບ່າວຍາວຄິດວ່າເຮົາໄດ້ເອົາມາໂຮງໝໍແລ້ວ. ໂດຍ. ແລະເຮົາຖາມທາງອັນຍາດໆເນາະ ແລ້ວກໍໄດ້ຖາມເຈົ້າໂຕນ້ອງໆເພິ່ນວ່າ ສະຫຼຸບແລ້ວຈະໄດ້ຜ່າຕັດບໍ່? ໂດຍ. ນ້ອງເພິ່ນວ່າ ມີແຕ່ວ່າລໍວ່າ ມັນກະສຸດແຕ່ຢູ່ກັບແພດກັບໝໍແຫຼະເນາະ ເຮົາບັດຊິເວົ້າຫຍັງໄດ້ຫັ້ນນະ ໂດຍ ພີ່ນ້ອງເອີຍ. ແຕ່ວ່າເຮົາມາທະແມ້ງເບິ່ງສອງສາມມື້ ເຮົາໄລ່ອ່ານເບິ່ງຈາກຄອມເມັນ FC ເບິ່ງຫັ້ນນະວ່າ ເຄສກໍລະນີແບບຊີ້ນີ້ ມັນບໍ່ແມ່ນແນວຊິລໍວ່າຊະ. ແມ່ນ ມັນເລັ່ງດ່ວນນະ. ທີ່ຈິງນີ້ມັນຕ້ອງຜ່າຕັດແຕ່ມື້ແລກພຸ້ນ ເພິ່ນວ່າ. ໂດຍ. ທີ່ຈິງຕາມຫຼັກນະ ແຕ່ວ່າເປັນຫຍັງເຮົາຄື ລໍ ລໍ ເພາະວ່ານີ້ແຫຼະ ທາງແພດທາງໝໍເພິ່ນກະເວົ້າມາເນາະ ແນວນີ້ ແມ່ນ ເຮົາກະຊິ ເຮົາຊິຝືນ ບໍ່ໄດ້ ເຮົາຊິຝືນເພິ່ນບໍ່ໄດ້ ເຮົາບໍ່ໄດ້ຮ່ຳບໍ່ຮຽນມາ ໂດຍ ພີ່ນ້ອງເນາະ. ກະນັ້ນແຫຼະພີ່ນ້ອງເອີຍ ທັງບ່າວຍາວແລະ ນອນຄິດຢູ່ເມື່ອຄືນນີ້ ນອນຄິດເບິດຄືນນັ້ນແຫຼະເນາະພີ່ນ້ອງເອີຍ ວ່າຊິເອົາແນວໃດກັບນ້ອງເພິ່ນນີ້ນະ ເພາະວ່າເຮົາຊິປະກໍບໍ່ໄດ້ເດ້ພີ່ນ້ອງເນາະ. ໂດຍ. ແລະ ຄືພີ່ນ້ອງຮູ້ນະວ່າ ທີ່ຈິງນະ ເຮົາກໍບໍ່ຢາກເວົ້າຫຼາຍເນາະພີ່ນ້ອງເນາະ. ໂດຍ. ທີ່ຈິງນະ ນ້ອງເພິ່ນບໍ່ສົມຄວນຮັບເງິນຕັ້ງແຕ່ມື້ແລກພຸ້ນ. ແມ່ນ. ຕາມຫຼັກການດີໆນະ. ແມ່ນ ເຮົາຕ້ອງຮັກສາກ່ອນ ເລື່ອງໄກ່ເກ່ຍ ເລື່ອງຮັບເງິນນີ້ຈັ່ງວ່າທີຫຼັງຫັ້ນນະ. ແຕ່ບາດນີ້ນ້ອງເພິ່ນວ່າມາເອົາຂໍ້ອ້າງມາໂຕ ໂອ້ ເຮົາທຸກເຮົາຍາກອ້າຍ ພີ່ນ້ອງເຂົາ ມັນກໍພີ່ນ້ອງເຂົາໄປເຄຍເນາະ ເຮົາຊິວ່າຈັ່ງໃດພີ່ນ້ອງເອີຍ. ເຮົາບໍ່ຮູ້ນຳນະ. ເຮົາຊິໄປເວົ້າບໍ່ໄດ້ພີ່ນ້ອງເອີຍ ເຮົາບໍ່ແມ່ນພີ່ນ້ອງເຂົາແຫຼະ. ເພິ່ນຖາມວ່າເຈົ້າເປັນຫຍັງ ບໍ່ໄດ້ເປັນຫຍັງ. ກະຄືຮູ້ແຫຼະ ໃນຄລິບກໍມີຢູ່ ມັນທ່າທີກິລິຍາທ່າທາງ ມັນກໍເລີຍແບບວ່າ ເຮັດໃຫ້ເຮົາແບບວ່າເຈັບຫົວໄປນຳນະພີ່ນ້ອງເອີຍ. ຕອນນີ້ກໍຄື ເຮົາຊິຊ່ອຍຫຍັງກໍຄືວ່າຈະຄິດຍາກໆແດ່ຫັ້ນນະ. ດຽວ ອ້າຍບຸນໂທມາ. ໂຫຼ ປ້າໂທມາໜ້ອຍໜຶ່ງພີ່ນ້ອງເອີຍເນາະ. ນ້ອງບຸນບ້ານປ່າໂທມາ ກະຊິລົງໄປນຳກັນນັ້ນແຫຼະ. ເຂົ້າສະຫວັນນຳກັນບໍ່? ກະດີແລ້ວ ມີທັງຜູ້ໃຫຍ່ມາຫຼາຍຜູ້ຫຼາຍຄົນ ເຮົາກະແນວນີ້ແດ່ ກະຄື ແນວນີ້ກະ ເວົ້າງ່າຍໆນີ້ ຄູ່ກໍລະນີເພິ່ນນີ້ຈົບໄດ້ແລ້ວ ເພິ່ນເຄຍກັນຕົກແຕກແລ້ວ ຄືບໍ່ໄດ້ກ່ຽວ ບໍ່ກ່ຽວກັບເພິ່ນເລີຍ ບໍ່ກ່ຽວແລ້ວ ຢາກເປັນຕາຍໄດ້ດີ ແລ້ວກໍເພິ່ນກໍບໍ່ໄດ້ມາຢ້ຽມມາຢາມນະພີ່ນ້ອງ ກໍຄື ຈົບໃນ 27 ລ້ານນັ້ນ ຈົບໃນ 27 ລ້ານນັ້ນເນາະ. ລວມໆໝົດກໍເຫຼືອແຕ່ 24 ລ້ານ ແຕ່ວ່າເງິນມາມື້ນັ້ນນະ ມີແຕ່ 24 ລ້ານ 4 ແສນ ພີ່ນ້ອງເອີຍ. ເພິ່ນບອກວ່າເພິ່ນໄປເຮັດຫຍັງເຮົາບໍ່ຮູ້ນີ້ແຫຼະ. ແທ້ອັນນັ້ນເນາະ. ເຮົາມີແຕ່ໄປເອົາໃຫ້ຊື່ເນາະ. ເວົ້າງ່າຍໆ ຂະໜາດ ບໍ່ຢາກເວົ້າຫຼາຍນະພີ່ນ້ອງ ຂະໜາດອັນນ່າ ທັນໄດ້ມາຮອດຫຼານເດ້ນີ້ ເຂົາເອົາມາໃຫ້ຫຼານນີ້ຊິເບິດເທົ່າໃດຫັ້ນນະ. ແຕ່ວ່າເຮົາໄປເອົາກ່ອນຕິ. ແມ່ນ. ບໍ່ໄດ້ວິດມື້ອີກແມ່ນວ່າ ບໍ່ໄດ້ວິດ ບໍ່ໄດ້ວິດມື້ ຕອນແລງເນາະ. ແມ່ນ. ມັນແບບ ໂອ້ຍ ກະບາກຢູ່. ເອົາ ກະຢ່າແລ້ວ ບໍ່ເວົ້າຫຼາຍໜ້ອຍເນາະ ຢ້ານມັນນະເພິ່ນ. ເພາະວ່າມັນແບບວ່າ ອັນໃດພີ່ນ້ອງເອີຍ ຄູ່ກໍລະນີນະ ທີ່ຈິງເນາະ ນ້ອງເພິ່ນບໍ່ຍິນຍອມຕັ້ງແຕ່ມື້ແລກພຸ້ນກະ ຂ້ອຍບໍ່ເອົາຄ່າຮັກສາ ຂ້ອຍບໍ່ຮັບເງິນ. ມີແຕ່ເຈົ້າຮັກສາ ມີແຕ່ເຈົ້າຮັກສາຂ້ອຍໃຫ້ເຊົາໃຫ້ຫາຍ ແລ້ວກະໂອເຄເລີຍພີ່ນ້ອງເອີຍ. ນັ້ນນະ ແຕ່ວ່ານ້ອງເພິ່ນກະຈຶ່ກໆ ຈັກໆ ຢ້ານເນາະ. ແມ່ນ ທາງຄອບຄົວເພິ່ນພຸ້ນ ເຮົາຊິ ຄືບ່າວຍາວຊິອອກໂຕແຮງມັນກໍບໍ່ໄດ້ພີ່ນ້ອງເອີຍເນາະ. ຈັກຊິໄປວ່າຈັ່ງໃດ ມີແຕ່ຕາມເວນຕາມກຳນ້ອງເພິ່ນ ແລ້ວກໍເຮົາກໍຊິທຳດີທີ່ສຸດ ກໍຄືເອົານ້ອງເພິ່ນລົງໄປໂຮງໝໍແຂວງເນາະ. ສ່ວນຄ່າຮັກສານີ້ໃດກໍບໍ່ພໍແນ່ນອນພີ່ນ້ອງເອີຍເນາະ. ບ່າວຍາວບອກເລີຍ ບໍ່ພໍແນ່ນອນເນາະ. ໂດຍ ນ້ອງເພິ່ນກໍຈັກໄຫ້ຈັກຮ້ອງນະຕອນນີ້ ມີແຕ່ວ່າລໍ ມີແຕ່ລໍລົດອ້າຍໂຢດມາຢ່າງດຽວເນາະ. ໄປ ມີແຕ່ເຂົ້າໃນກໍໄດ້ ໄປ. ເຈັບທ້ອງເດ້ພີ່ນ້ອງເອີຍ ໄປ. ອ່ະ ໂອເຄ ເງິນຫຍັງອັນນີ້? ເງິນສາວນວນມາມອບໃຫ້ກັນນີ້. ມອບສົມທົບຊ່ອຍກັນ. ດີ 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 ດີເນາະ. ມີແຕ່ອົດເອົາແລ້ວລະ ດຽວອ້າຍໂຢດເພິ່ນກຳລັງມາເນາະ. ດຽວລົງໄປພຸ້ນລະເຮົາ. ພໍດີອອກມາຮັບທາງບ່າວບຸນໜ້ອຍໜຶ່ງພີ່ນ້ອງເອີຍເນາະ. ພໍດີບ່າວບຸນກໍຊິນຳໂຕສົ່ງນ້ອງເພິ່ນລົງໄປນຳຄືກັນເນາະພີ່ນ້ອງເອີຍ. ຊິວ່າຈັ່ງໃດພີ່ນ້ອງເອີຍ. ໄປພີ່ນ້ອງເອີຍເນາະ. ແຕ່ນັ້ນລະ ຖ້າທາງອ້າຍໂຢດມາເນາະ ໜ້ອຍໜຶ່ງພີ່ນ້ອງເອີຍ. ເຮັດຈັ່ງໃດ ຄືຫຼິ້ນໂທລະສັບໃສ່? ຮະ? ຫາພໍ່. ໂດຍ ພໍ່ຍັງບໍ່ໄດ້ບອກເດ້ວ່າຊິຍ້າຍ. ກໍໃຫ້ລາວທຳສຳມະໂນຄົວ ຄັນມີສຳມະໂນຄົວກໍມີເງິນບ້ານບໍ່? ທາງໃດ ທາງໃດ? ໃຊ່ນະ ເອົາ ສະບາຍດີເດີ ສະບາຍດີເດີ ສະບາຍດີ ສະບາຍດີກ້ອງ. ທາງນີ້ກໍແມ່ນບໍ່? ດົນແລ້ວນະ ມາ ໃຫ້ເດີນທາງມາຮອດບໍ່? ໂດຍ ແຕ່ລໍໂຢດນະ. ໂທຫາໄດ້ຢູ່ບໍ່ພໍ່ເຈົ້ານະ? ແຈ້ງອອກແລ້ວບໍ່ ຫຼືວ່າຈັ່ງໃດນີ້ນະ? ບໍ່ ຖ້າວ່າເພິ່ນ ທາງໝໍເພິ່ນເວົ້າ ຖ້າວ່າບໍ່ໄດ້ໃຊ້ລົດໝໍນຳສົ່ງ ກໍອອກເລີຍກໍໄດ້ ອອກເອງເລີຍ. ແຕ່ເລື່ອງຄ່າຮັບສົ່ງຮັກສານີ້ ບໍ່ລະ ເປັນຈັ່ງໃດ? ເອົາ ໃຜຈະດຳເນີນການເດ? ມີໃຜກໍມີນ້ອງຜົວເພິ່ນນັ້ນລະ. ມັນບໍ່ຕົກບໍ່ແຕກກັນຕັ້ງແຕ່ມື້ແລກພຸ້ນ. ມັນບໍ່ຕົກບໍ່ແຕກແບບໃດນີ້ນະ ເລື່ອງຄ່າໃຊ້ຈ່າຍ? ເພິ່ນຊິຜ່າຕັດໃຫ້ແຕ່ມື້ແລກພຸ້ນ ແຕ່ວ່າບໍ່ຮູ້ວ່າຢູ່ເພິ່ນໄປຄຸຍກັນແນວໃດ. ບໍ່ ຂ້ອຍໄປຮູ້ ຂ້ອຍໄປຮູ້ກີ້ນີ້. ມັນບໍ່ມີໃຜວ່າຢືນຢັນອັນເປັນຍາດບໍ່ໃນນີ້ນະ? ແມ່ນ ມັນບໍ່ມີ ຕົວນັ້ນແຫຼະເພິ່ນບໍ່ກ້າເຮັດ. ໂອ້ ສາເຫດວ່າເພິ່ນບໍ່ຜ່ານີ້ນະ. ຕອນນັ້ນກໍເງິນຄຳກໍບໍ່ມີແດ່ ແລ້ວກໍກັບພີ່ນ້ອງກໍບໍ່ໄດ້ມາ ມື້ເກີດເຫດ. ບັດນີ້ພີ່ນ້ອງມາແລ້ວບໍ່? ຈັກໄປໄປບໍ່ໄດ້ ມີແຕ່ຄົນອື່ນນຳນີ້ນະ. ອັນນີ້ຄົນອື່ນບໍ່ໄດ້ບໍ່ນີ້? ແລ້ວນີ້ ຕົວນີ້ແຫຼະ. ໂອ້ ເນາະ. ແຕ່ວ່າແນວໃດກໍເນາະ ຢາກໃຫ້ອັນວ່າ ແຕ່ຈ້ອຍລາວບໍ່ມີໂທລະສັບ ແລ້ວຈຸມເຈົ້າໂທຫາໄດ້ຊະ? ໂອ້ ເນາະ ບັດນີ້ຖ້າຊິຍ້າຍໄປພຸ້ນກໍຕ້ອງມີຄົນຢືນຢັນອີກເດ້. ນັ້ນແຫຼະ ຂ້ອຍຈັ່ງວ່າຢາກໃຫ້ຕາຈ້ອຍນີ້ໄປເອົາອັນຢືນຢັນຈາກອັນໃນບ້ານມານີ້ ໃບສຳມະໂນຄົວກໍບໍ່ມີໄດ້ນີ້ນະ. ທາງນີ້ເຈັບໂອຍໆ ທາງນັ້ນແລ່ນລົງໄປຢ້ຽມຄົນປຸຄົນທ້ອງ ບໍ່ຈັກທີ່ໃດວ່າຢູ່. ໃຜແລ່ນລົງໄປຢ້ຽມຄົນທ້ອງ? ພໍ່ເພິ່ນນີ້ແຫຼະ. ເອົ້າ ຄົນທ້ອງຍັງບໍ່ໄດ້ຄອດຕິ? ກໍນັ້ນແຫຼະ ເນາະ. ກໍຍັງເວົ້າຢູ່ ບັດຄົນນີ້ລົດດ່ວນຢູ່. ເກັບໄວ້ດີໆລະນ້ອງ ມັນຊິເຫ່ຍ. ເກັບໄວ້ໃສ່ກະເປົາເດ້. ທີ່ວ່າຍັງເຮັດໄປ ຍັງແບບຍັງບໍ່ໄດ້ນີ້ ຄືຄວາມໝາຍນີ້ ຄືແບບວ່າບໍ່ມີໃຜຮັບຮອງໄດ້ເນາະ. ຄືທາງເຮົາມັນບໍ່ແມ່ນຍາດເນາະ ແມ່ນ ມັນກໍເຮັດຫຍັງບໍ່ໄດ້. ຄືວ່າທາງແພດທາງໝໍເພິ່ນຕ້ອງການສະເພາະຍາດຫຼືວ່າບໍ່? ຕອນແລກຊຸມເຈົ້າຄຸຍກັນໄດ້ຕອນແລກນະ. ກໍຄືເຈົ້າຮູ້ນະ ບ່າວບຸນ ຖ້າເປັນຊຸມເຮົານີ້ ຄູ່ກໍລະນີບໍ່ໄດ້ມານອນເຮືອນດອກ. ຊຸມເຈົ້າພາດຕັ້ງແຕ່ເອົາເງິນ ເຈົ້າຮັບເງິນນຳເຂົາພຸ້ນ. ບັດນີ້ນີ້ຄືຮັບເງິນອັນນີ້ຈົບເລີຍບັດນີ້? ຈົບແລ້ວ ຂຶ້ນບໍ່ໄດ້ຫຼຽວແລແລ້ວ. ມັນກໍ ເພິ່ນຄຸຍກັນເອງແມ່ນບໍ່? ແມ່ນ. ກໍຍາກແລ້ວໂຕນີ້ເນາະ ຕົກລົງ ທາງປ້າເພິ່ນກັບແມ່ເຖົ້າເພິ່ນຄຸຍກັນກັບຄູ່ກໍລະນີ ທາງປ້າເພິ່ນໄປຮັບເອົາເງິນຢູ່ເມືອງໄຊບູລີ ປຶບ ມາຮອດເຮືອນແລ້ວກໍມາມອບນີ້. ທາງນີ້ບໍ່ຮູ້ບໍ່ເຫັນຫຍັງນຳດອກ. ມັນກໍຍາກແຫຼະເນາະ ຍາກ ຟ້າວໂພດເນາະ. ຟ້າວໂພດ. ຕາມຫຼັກມັນ ບໍ່ຮັບ ນີ້ຕ້ອງ ຮັກສາກ່ອນ ຮັກສາກ່ອນວ່າຄົນເຈັບຊິເປັນຈັ່ງໃດເນາະ. ແມ່ນ ເຮົາບໍ່ຮັບ ບໍ່ຮັບເງິນ. ອັນນີ້ຟ້າວຮັບເງິນໂພດ. ບັດນີ້ຕັດເລີຍເດ້ ຕັດແລ້ວ ຂາດ ຕັດແລ້ວ ຂາດເລີຍເດ້. ເຊັນຮຽບຮ້ອຍແລ້ວ. ເຮັດຫຍັງກໍບໍ່ໄດ້ ໄປລ້ຽງນ້ອງຫຍັງກໍບໍ່ໄດ້ແລ້ວ ເພາະວ່າເຈົ້າຕົກລົງກັນເດ້ເນາະ. ແມ່ນ ເຊັນແລ້ວ. ກໍຢ່າແຫຼະ ເປັນເດ້ ມີແຕ່ວ່າລາວ ເປັນຕາມກຳເຮົານີ້ແຫຼະບາດນີ້. ລໍໄອ້ໂຢດມາ ແລ້ວກະສັ່ງນຳໂຕສົ່ງໄປ ສ່ວນເລື່ອງຢືນຢັນໃບນາຍບ້ານນັ້ນ ດຽວຈັ່ງແລ່ນນຳຫຼັງກໍໄດ້ເນາະ. ແມ່ນ ເອົາຄົນໄປຮອດຜູ້ກ່ອນ ເອົາຄົນໄປກ່ອນ ເອົາຄົນ ໄປກໍຕ້ອງຖາມໂລດ ຄືບອກໄປ. ເຮັດໄດ້ຊະ ມັນບໍ່ມີ ເພິ່ນຊິບໍ່ຮັບບໍ່? ບໍ່ຮັບ. ບໍ່ຮັບເລີຍບໍ່? ຖາມວ່າຮັບບໍ່ ແຕ່ວ່າເພິ່ນກໍຕ້ອງຢາກໄດ້ອັນນັ້ນຢືນຢັນຢູ່ແລ້ວ ທຸກຄົນມັນຕ້ອງມີ. ເຮັດບໍ່ ຕອນທີ່ເຂົາໄປນະ ຕ້ອງໃບສຳມະໂນຄົວແລ່ນໄປເອົາໃບສີຟ້າ ຫຼືໃບສີຂຽວ. ຕ້ອງໃບສຳມະໂນຄົວກ່ອນນະ. ສົມມຸດວ່າເພິ່ນບໍ່ມີເດ້ ຊິຕ້ອງເຮັດແນວໃດ? ລາຍເຊັນຈາກນາຍບ້ານ. ແມ່ນ ແມ່ນ ເຮົາຂຽນນາຍບ້ານ. ແລ້ວນາຍບ້ານຢູ່ໃສ? ລາວຢູ່ໃສບ້ານ? ກໍບໍ່ຮູ້ ໂຕລາວເອງຍັງບໍ່ຮູ້ວ່າລາວຕົກຫຼົ່ນຢູ່ບ້ານໃດ. ລາວບໍ່ ຍັງບໍ່ໄດ້ອອກ ຍັງຢູ່ໃນບ້ານເພັດຢູ່ລາວວ່າ. ຍັງຢູ່ນຳລາວບໍ່? ແມ່ນ ມາເຮັດໃບຍ້າຍໄປພຸ້ນ ເຂົາຍັງບໍ່ໄດ້ມາ. ຊິເປັນແບບຄືເອົາໃບມາເປັນຄືອ້າຍຂອງຂ້ອຍນັ້ນ ຄືລຸງວາງນີ້ ຕົກຫຼົ່ນນະ. ຕົກຫຼົ່ນ ເສຍຊີວິດມາກໍບໍ່ໄດ້ເລີຍຕອນນີ້. ແມ່ນ. ເພາະວ່າໄປທາງນັ້ນ ທາງນັ້ນທັນໄດ້ຮັບເດ້ ທາງນີ້ໄດ້ແຈ້ງອອກໄປແລ້ວ. ມີແຕ່ວິທີແກ້ກໍວິທີດຽວນະ ກໍມີແຕ່ຕາຈ່ອຍມາ ແລ້ວກະມີຜູ້ໃດຜູ້ໜຶ່ງແລ່ນໄປໃຫ້ນາຍບ້ານເຊັນເທົ່ານັ້ນແຫຼະ. ເຮົາຕ້ອງໄປຮັບໃບນັ້ນຈາກໂຮງໝໍ ແລ່ນໄປໃຫ້ນາຍບ້ານເຊັນນີ້ແມ່ນບໍ່? ເອົາໃບຢັ້ງຢືນຈາກນາຍບ້ານວ່າຮັບຮອງວ່າລາວຢູ່ບ້ານນີ້. ເພາະວ່າຍັງບໍ່ໄດ້ເຂົ້າສຳມະໂນຄົວ. ຕອນນີ້ມັນບວມແຮງບໍ່? ມັນຂຽວເບິດແລ້ວເດ້. ວິທີແລກນັ້ນເພິ່ນຊິຜ່າຕັດ. ໂທເບິ່ງອີກເນາະ ໂທເບິ່ງອີກເນາະ ໂທຫາພໍ່ເຈົ້ານະ. ບໍ່ໄດ້ຂໍຫຍັງຫຼາຍນະ ໃຫ້ລາວໄປຕີກັບແລ້ວ ລາວຂີ່ລົດຫຍັງໄປ? ລົດຈັກ. ສະບາຍເດ້ ຖ້າມີລົດຈັກລົດຫຍັງ. ຕອນນີ້ພໍ່ເຈົ້ານີ້ຢູ່ພີ້ແລ້ວຕອນນີ້. ແມ່ນ ໂທຫາລາວອີກເດີ ຢາກໃຫ້ລາວໄປເອົາໃບຢັ້ງຢືນມາຊື່ໆນະດຽວນີ້. ຄືບາງຄົນກໍບໍ່ຮູ້ເນາະ ເລື່ອງລາວເປັນຈັ່ງໃດພີ່ນ້ອງເອີຍ ຫາກໍມາແຕ່ເຊໂປນເນາະ. ມີແຕ່ວ່າມື້ນີ້ນະຊິເຄື່ອນຍ້າຍເນາະ. ແມ່ນ. ຂ້ອຍຍັງບໍ່ເຫັນໜ້າລາວຢູ່ ຕາຈ່ອຍນີ້. ພວກມື້ຄືນນີ້ກໍລຸກນະ. ຄືນນີ້ລາວມານອນນີ້ບໍ່? ແມ່ນ. ອ້າຍກັບນ້ອງ. ຍັງບໍ່ເຫັນໜ້າເຫັນຕາລາວຢູ່. ມີເມຍໃໝ່ອີກແລ້ວ. ເອົາເມຍເລີຍເນາະ ຕາຈ່ອຍ ທຳມະດາເດ້. ໄປຊະ ມີແຕ່ນັ້ນແຫຼະພີ່ນ້ອງເອີຍ ທາງບ່າວຍາວເອງຊິເຊ ລໍໂຢດກ່ອນ ມາຈັກໜ້ອຍພີ່ນ້ອງເອີຍ ຈັ່ງວ່າກັນເນາະ. ມັນຊິຍືດຊິຍາວ ຖ້າໃບຢັ້ງຢືນຈາກນາຍບ້ານກ່ອນພີ່ນ້ອງເອີຍ. ໄປ ຢູ່ດີມີແຮງເບິດທຸກໆຄົນພີ່ນ້ອງເອີຍເນາະ. ຍາກໂຕທີ່ເພິ່ນບໍ່ມີໃບນຳສົ່ງນີ້ແຫຼະ. ໄປພີ່ນ້ອງເອີຍ ນັ້ນແຫຼະ ຢູ່ດີມີແຮງທຸກໆຄົນເນາະ.